ຂໍ້ທີສາມ ຜົນບວກ S ເທົ່າກັບ ສອງບວກຫ້າບວກແປດບວກຕໍ່ໆໄປ ບວກຈົນຮອດ 74 74 ບວກກັນກໍໄດ້ ແຕ່ວ່າບໍ່ຮູ້ວ່າຊິໃຊ້ເວລາເທົ່າໃດເນາະ. ເຫັນວ່າເປັນອັນດັບທະວີບວກ ທະວີບວກເດີ. ເຮົາມີ A1 ແມ່ນເທົ່າໃດ? ພົດທຳອິດແມ່ນເທົ່າໃດ? A1 ພົດທຳອິດເປັນເລກສອງ. ໂອເຄ ພົດສຸດທ້າຍເດ້ AN ເທົ່າ 74. ຜົນຕ່າງຂອງມັນແມ່ນເທົ່າໃດ? D ຜົນຕ່າງຫວ່າງຂອງມັນແມ່ນເທົ່າໃດ? ໄລຍະຫ່າງ ຫຼືວ່າຜົນຕ່າງຂອງມັນ ລະຫວ່າງສອງຫາສາມ ສອງຫາຫ້າເປັນສາມແມ່ນບໍ່? ຕາມສູດ AN ເທົ່າກັບ A1 ບວກໃຫ້ N ລົບໃຫ້ໜຶ່ງຄູນໃຫ້ D ເອົາແທນໄດ້ແມ່ນບໍ່? AN ເປັນ 74 ເທົ່າກັບ A1 ເປັນເລກສອງ. ຕໍ່ໄປເອົາ D ນີ້ມາໃສ່ທາງໜ້າກໍໄດ້ D ເປັນສາມຄູນໃຫ້ N ລົບໃຫ້ໜຶ່ງ ຫຼືວ່າສາມໃສ່ທາງຫຼັງກໍໄດ້. ມັນບໍ່ງາມເນາະ ໃສ່ທາງຫຼັງນະ. ຂຽນໃຫ້ມັນງາມໃສ່ທາງໜ້າເອົາ. ບາດນີ້ຄູນເຂົ້າ 74 ຄູນເຂົ້າໄດ້ເທົ່າໃດ? ສອງຕົວນີ້ຂຽນໄວ້ຄືເກົ່າ ບໍ່ແມ່ນເອົາສອງບວກສາມແລ້ວຈຶ່ງຄູນເດ້. ຄູນເຂົ້າກ່ອນແມ່ນບໍ່? ສາມຄູນ N ເປັນ 3N ສາມຄູນລົບໜຶ່ງເປັນລົບສາມ. ຕໍ່ໄປເປັນເທົ່າໃດ? ຕົວນີ້ບວກສອງລົບສາມເປັນ ເທົ່າ 3N ຍັງເຫຼືອລົບໜຶ່ງແມ່ນບໍ່? ລົບໜຶ່ງຍ້າຍຂ້າມພາກມາບວກເປັນ 75 ເທົ່າກັບ 3N. ເອົາ ຖອນເອົາ N ຈະເທົ່າກັບ 75 ມາຫານໃຫ້ສາມ ເທົ່າກັບ ເທົ່າໃດ? ທາງບ້ານ ທາງອອນລາຍ ມາແນວໃດ? ເທົ່າ 25 ບໍ່? 25 ໝາຍຄວາມວ່າຕົວເລກບ່ອນຈ້ຳໆນີ້ ຢູ່ໃນນີ້ຂຽນໄດ້ແຕ່ສີ່ແມ່ນບໍ່? ບ່ອນຈ້ຳໆນີ້ຍັງມີ 21 ຕົວເລກທີ່ຄາຖ່າຍນີ້ ມີທັງໝົດແມ່ນ 25. ຕໍ່ໄປ ຊອກຫາຜົນບວກແມ່ນບໍ່? ເຮົາວ່າຊອກຫາຜົນບວກ. ບາດນີ້ສູດຊອກຫາຜົນບວກ ຜົນບວກຕາມສູດ ມັນມີຢູ່ສອງສູດ ແຕ່ວ່າຕົວນີ້ຈະແນະນຳສູດຕົວນີ້ເລີຍ. ມີສູດ SN ເທົ່າກັບ N ສ່ວນໃຫ້ສອງຄູນໃຫ້ A1 ບວກໃຫ້ AN. ເອົາ ໄດ້ເທົ່າໃດ? N ຂອງເຮົາແມ່ນເທົ່າໃດ? ກໍຈະໄດ້ S 25 ເທົ່າກັບ 25 ສ່ວນໃຫ້ສອງຄູນໃຫ້ A1 ເປັນ A1 ເທົ່າກັບສອງ ໂອເຄ ບວກໃຫ້ AN ເປັນ 74. ຕໍ່ໄປ 25 ຫານສອງບໍ່ຂາດເນາະ ໄດ້ 12 ຈຸດປາຍແມ່ນບໍ່? 12.5. ດັ່ງນັ້ນຂຽນໄວ້ຄືເກົ່າ ຄັນບໍ່ຢາກຄູນເລກທົດສະນິຍົມແມ່ນບໍ່? ຂຽນ 25 ຄືເກົ່າ ສ່ວນໃຫ້ສອງ ຫຼືວ່າ 12.5 ກໍໄດ້ ຄູນມັນຈະຍາກເນາະ. ຢູ່ໃນນີ້ ສອງບວກ 74 ເປັນ 76. 76 ຫານສອງໄດ້ເທົ່າໃດ? 38. 25 ຄູນໃຫ້ 38 ອອກຢູ່ 950. ມີຄຳຕອບບໍ່? ຂໍ້ B ແລະ ຢູ່ໃນນີ້ເດີ.